ໄທກໍບໍ່ໄດ້ມີຫຍັງມາຝາກໄດ້ ໄປ ໂດຍ ມາມືເປົ່າພີ່ນ້ອງເອີຍເນາະ. ແມ່ນ ມີແຕ່ປີ້ງໝູນີ້ແຫຼະ ກັບກ່ອງຫຍັງອັນນີ້ ກ່ອງແວ່ນ ເຫັນວ່າເຈັບຕາເຈັບຕີນເຮັດວຽກ. ເອີ ກະຂອບໃຈຫຼາຍໆເດີ. ປີ້ງໝູພໍໄດ້ໃສ່ຜ້າກິນ. ໂດຍ ພໍດີແລ້ວກະເອົາ ຂອບໃຈ. ໂດຍ. ເອົາໃສ່ຜ້າເຮົາຄື ແມ່ນ ໄດ້ອາຫານແລ້ວ ພໍໄດ້ກິນທ່ຽງ. ແມ່ນ. ຊື້ປີ້ງໝູມາສອງໄມ້ໜຶ່ງເນາະ ຄືວ່າຢູ່ກັບສອງເຖົ້າ ຈັກຊິເອົາຫຍັງມາຝາກພີ່ນ້ອງເອີຍ. ໂດຍ. ເປີດເບິ່ງດູ ແວ່ນຖືກໃຈຢູ່ບໍ່? ແວ່ນຂະຫຍາຍບໍ່ເນາະ ຫຼືແວ່ນຫຍັງເນາະ? ໂອ້ ແວ່ນຫຍັງອະ ຄືສີຂຽວ? ໃສ່ວ່າຊິໄດ້ເພີ່ມອີກໄດ້ ໄດ້ປູນອີກໄດ້ ບາດນີ້ໄດ້. ເປັນເງິນຫວາ? ເປັນເງິນ ກ່ອງແວ່ນບໍ່ນີ້ ຄືກ່ອງຫຍັງເລີຍ? ໂອ້ ຈາກຝັ່ງໄທພຸ້ນ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 20 ໃບ. ໂອ້ຍ ຄິດວ່າລ້ານໜຶ່ງ. 20 ໃບຊະ. ໜຶ່ງ ສອງ ສາມ. ເຈົ້າເທົ່າໃດ? ເອົາ ເວົ້າກ່ອນ ເອົາ ເວົ້າກ່ອນ ເອົາຄືນໄດ້ຊະ ເອົາຄືນໄດ້ ເອົາ ຂອບຄຸນ ຂອບຄຸນເພິ່ນກ່ອນເນາະ. ຂອບຄຸນເດີ. ແມ່ເຢັນ ເອື້ອຍເຢັນ ເອື້ອຍເຢັນ. ໂດຍ ທີ່ຝາກເງິນ ທີ່ຝາກເງິນ ມາຊື້ປູນ ມາຊື້ປູນໃຫ້ ໃຫ້ໃຜ? ໃຫ້ແມ່ສຸກ. ແມ່ສຸກ. ເວົ້າໄປບາດນີ້. ພໍ່ຊ່າງ ກັບພໍ່ຊ່າງ. ເດີ ຂອບຄຸນ ຂອບຄຸນເດີ ທາງເອື້ອຍເຢັນທີ່ຝາກເງິນມາໃຫ້ພໍ່ຊ່າງ ແລະ ທັງແມ່ສຸກນີ້ໄດ້ເຖິງມືແລ້ວ. ພໍ່ຊ່າງກະຊິໄດ້ຊື້ປູນມາກໍ່ເຮືອນ ພໍໄດ້ບ່ອນເພິ່ງອາໄສ. ເຈົ້າໃຫ້ໄປແລ້ວ ຂໍໃຫ້ເຈົ້າຢູ່ດີມີແຮງ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນມາໃຫ້ໄດ້ເງິນແສນ ເປັນຮົ່ມໂພຮົ່ມໄຊໃຫ້ທັງພໍ່ຊ່າງ ແລະ ແມ່ສຸກ ແລະ ຄົນທັງໂລກທົ່ວໆໄປ. ສາທຸ. ເອົາ ມາແຕ່ໃສເດ້ເນາະ ສາມພໍ່ລູກພີ່ນ້ອງເອີຍເນາະ. ເອົາ ລົດໃຫຍ່ເດ້ ລົດໃຫຍ່ເດ້ ລົດໃຫຍ່ເດ້. ເອົາ ຄ່ອຍໄດ໋ ຄ່ອຍໄດ໋. ໃຜນະ ສາຍຟ້າບໍ່? ໂອ້ ຢູ່ພີ້ເພິ່ນເນາະ. ເອິບ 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 ໂອ້ຍ ລົດກະເນາະ ຊົກອ່ອນແທ້ໆ ບໍ່ຕ່າງກັບລົດແມ່ນ້ອງວັດໄຊເລີຍ. ພີ້ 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 ແດດ ແດດ ແດດ. ໂອ້ ແມ່ກັບລູກບໍ່ຢາກລົງ ເຄີຍຂີ່ລົດແລ້ວ. ໂອ້ ຂ້າຈະສີດນ້ຳເພິ່ນ. ເອົາ ໃຊ່ນີ້ ມາຢູ່ພີ້ແລ້ວບໍ່? ຮະ? ຢ້ານຢູ່ແຫຼະ. ມາຢູ່ພີ້ແລ້ວບໍ່? ຄືນໜຶ່ງ ສອງຄືນປະລ້ອອີກແລ້ວ. ມາຈາກ ແລ້ວກໍໄອ້ບີ ໄອ້ບີລາວມາສົ່ງບໍ່? ບໍ່ ໄອ້ບີລາວມາ ພາມາຫຼິ້ນ ພາມາຫຼິ້ນ. ໃຊ່ ພາກັນມາແຕ່ໃສອັນນີ້? ມາໄປ ໄປບລັອກ ມາໃສ່ຫ້ອງນີ້ແຫຼະ. 100 ເຫລອ? ມັນເຄີຍໄດ້ 200 ບັດຈັກກະຊິເງິນພໍຫຼືບໍ່? ຊິໄປຊື້ບລັອກບໍ່? ເພິ່ນເວົ້າ ດຽວໄປສັ່ງ ເພິ່ນຢາກໄປສັ່ງ. ເພິ່ນ ກໍລະ ຂ້ອຍວ່າໃຫ້ໂຮມໄວ້ກ່ອນ ມັນຊິໄດ້ຫຼາຍໆກ່ອນ ໄດ້ຈັກ 500 ໄປເອົາ. ຊິໄດ້ເທື່ອລະໜ້ອຍ ຍັງເຂົາບໍ່ມາສົ່ງໜ້ອຍ. ເມື່ອກີ້ນີ້ຫາໄປ ວ່າຊິໄປສົ່ງບລັອກ ວ່າຊິໄປສັ່ງບລັອກ. ເອີ ໄປເຕີມນ້ຳມັນແລ້ວຊິໄປສັ່ງບລັອກເລີຍ. ພໍດີວ່າກີ້ນີ້ນ້ອງພາໄຊກາຍຂຶ້ນໄປແຫຼະ ພີ່ນ້ອງເນາະ ແນມຂຶ້ນມາຄືບໍ່ເຫັນໃຜຫວາ. ແມ່ນ. ຂີ່ຂຶ້ນໄປພໍດີຢູ່ປ້ຳນ້ຳມັນພຸ້ນແຫຼະ ພີ່ນ້ອງເອີຍ ເຈີເພິ່ນນັ່ງແວ່ໃສ່ນ້ຳມັນ ເພິ່ນວ່າ. ເຈົ້າ ສະບາຍດີເຈົ້າ. ໂດຍ ສະບາຍດີ ສະບາຍດີ. ເຫັນເຈົ້າ. ກຳລັງວ່າຊິບໍ່ແວ່ແລ້ວ ຊິໄປຫານ້ອງນ້ອຍເລີຍວ່າ. ແມ່ນ. ນ້ຳມັນເພິ່ນເບິດ ຊັ້ນແຫຼະບໍ່ໄດ້ເຈີກັນ ພີ່ນ້ອງເນາະ. ນ້ອງສາຍຟ້າມາຈົກສວງສາວເບວ ພີ່ນ້ອງເອີຍ. ລູກກັບໃຜ ເອົ້າ ໃຜຄືມາຈັບແອວ ພະນັກງານປ້ຳ. ເພິ່ນເຊີໄພຣສ໌ ຫັນໄປເພິ່ນວ່ານ້ອຍໆນີ້ ນ້ອງສາຍຟ້າເພິ່ນຈົກສວງສາວເບວ ພີ່ນ້ອງເອີຍ. ສະບາຍດີເດີ. ໂດຍ ມາເບິ່ງ ພີ່ນ້ອງເອີຍ ແຈ້ງບໍ່? ມາທາງນີ້ກໍໄດ້ ແສງຂາດ. ໂອ້ຍ ສົງເຂີນ ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະ ວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເບິດສູ່ບ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ ກະພົບພໍ້ກັນກັບຊ່ອງສາຍກົກສາຍບຸນ ຂໍພົບພໍ້ກັນກັບນ້ອງພັດໄຊອີກຄືເກົ່າເນາະ ພີ່ນ້ອງເນາະ. ສະບາຍດີກັນວັນສຸກມື້ນີ້ ພີ່ນ້ອງເນາະ ວັນທີ 10 ບໍ່ ວັນທີ 10 ພີ່ນ້ອງເນາະ 10 ໃກ້ເຂົ້າມາ ໃກ້ເຂົ້າມາແລ້ວ ພີ່ນ້ອງເນາະ. ມື້ນີ້ກະບຸນບ້ານໂຄກເດ້ນີ້ ບຸນບັ້ງໄຟເດ້ນີ້ ພີ່ນ້ອງເອີຍ. ວິດບຸນບັ້ງໄຟນີ້ກໍຕໍ່ສົງການຕໍ່ນີ້ກໍ ຍາວໆເລີຍ ເນາະ. ເດືອນນີ້ນີ້ມີແຕ່ງານກັບງານ ພີ່ນ້ອງເອີຍເນາະ ມີແຕ່ງານກັບງານ ແຕ່ບໍ່ມີເງິນ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າບໍ່ໄດ້ມາວຽກມາງານຫຼາຍມື້ເຕີບ ພີ່ນ້ອງເນາະ. ພໍ່ຊ່າງເພິ່ນມີເງິນເດ້ ພໍ່ຊ່າງ ພໍ່ຊ່າງມີເງິນບໍ່? ມີເດ້. ພໍດີວ່າທາງນ້ອງພັດໄຊໄປໄທຫັ້ນແຫຼະ ພີ່ນ້ອງ ຫາກະກັບມາ ພີ່ນ້ອງເອີຍ ໄປ 3 ຄືນ 4 ມື້ ພີ່ນ້ອງເອີຍ. ມື້ທີ 5 ມື້ນີ້ ພໍດີມາວຽກຄືເກົ່າ ພີ່ນ້ອງເນາະ. ເກືອບອາທິດໜຶ່ງບໍ່ເຫັນກັນເນາະ. ສະບາຍດີຄືເກົ່າ. ເດີ ໂອເຄ ແຈ້ງບໍ່? ຄັນວ່າບໍ່ແຈ້ງ ຊິໄປນັ່ງພຸ້ນ ປີນມາພີ້. ໂອເຄ ແຈ້ງ. ໂຕ ມາຢູ່ພີ້ບໍ່ເຮີ້ຍ ດຽວນີ້? ບໍ່ ບໍ່ໄດ້ມາຄູ່ມື້ນະ. ບໍ່ມາກໍບໍ່ມາເລີຍ. ເອົ້າ ມາ ມາຫາພໍ່ຊ່າງ ມາຫາພໍ່ຊ່າງ ມາຫຼິ້ນ ມາຫຼິ້ນແມ່ນ. ແລ້ວມືຄືຫຼໍ່ແທ້ນະ ຕິດເຊື້ອບໍ່? ໂອ້ໂຫ ໂອ້ ເປັນອັນດຽວ ຍັງຕິດເຊື້ອ ຕິດເຊື້ອກັບນ້ອງນ້ອຍ ບໍ່ຈັກອັນນີ້ບໍ່? ຢ້ານກິນເຂົ້າແລ້ວລູບ ອັນນັ້ນ ນັ້ນ ລູບພາຕິບເຂົ້າແລ້ວ ແມງກະ ບໍ່ ມືບໍ່ລ້າງ ແມງກະສາດກັດມື. ມືລ້າງ ເພາະມັນຍັງບໍ່ທັນໄດ້ລ້າງ. ນັ້ນ ຂ້ອຍບໍ່ໄດ້ເປັນຫຍັງເດ້ ຂ້ອຍບໍ່ໄດ້ເພາະນຳມັນກ່ອນ. ເຈົ້າສູບນ້ຳມາ ເຫັນບໍ່ ມືເຈົ້າມັນຊິເປັນສີເຫຼືອງໆ ແຂງໆ. ມືດ້ານເລີຍ. ອ້າວ ຖືວ່າບັດນີ້ກໍກັບມາລຸຍວຽກລຸຍງານປົກກະຕິ ພີ່ນ້ອງເອີຍ ນ້ອງພັດໄຊກໍໄດ້. ໂດຍ. ຫຼັງຈາກທີ່ໄປທ່ຽວເງິນເບິດແລ້ວບາດນີ້. ຄັນເງິນບໍ່ເບິດກໍບໍ່ໄດ້ມາ. ເງິນບໍ່ເບິດກໍບໍ່ໄດ້ມາ ຫຼາຍພັນເຕີບ ພີ່ນ້ອງເອີຍ. ຄັນໄດ້ໄປແລ້ວມັນຕ້ອງໄດ້ເບິດແລ້ວ. ແມ່ນ. ຂ້ອຍຫາເກັບກະປ໋ອງເບຍມື້ເຊົ້ານີ້ ພໍໄດ້ເຕີມນ້ຳມັນ ພໍໄດ້ 40 ພັນ. ໂອ້ຍ ໄດ້ເງິນລ້ານໜຶ່ງ ບໍ່ຈ່າຍອອກໄດ້. ໄດ້ເງິນລ້ານໜຶ່ງຢູ່ໃສນະ? ເງິນເຈົ້າ. ໃຜເອົາໃຫ້ລ້ານໜຶ່ງ? ໃຫ້ມາເຮັດເຮືອນບໍ່? ຮະ? ເງິນສາຍຟ້າເອົາໃຫ້? ແມ່ນ ເງິນ ໂອ້ ຊາຍ. ຄືມາຈັກຄວາມແທ້ ເອົາເງິນໃຫ້ພໍ່ສ້າງເຮັດເຮືອນນີ້. ໃຫ້ແມ່ເພິ່ນແຫຼະ ຢູ່ນຳແມ່ເພິ່ນ. ສ້າງຊິໄດ້ ເງິນສາຍຟ້າເອງບໍ່? ເງິນເຈົ້າເອງບໍ່? ບໍ່ໄດ້ ເຮົາກໍບໍ່ຮູ້ປານໃດ ບີເອົາມາໃຫ້. ແມ່ ແຕ່ວ່າເງິນສາຍຟ້າເອງ. ແມ່ພັນທະນາບໍ່? ແມ່ນ ຄືເພິ່ນເອົາຝາກມາ ເງິນເຮົາໄດ້ຫຼາຍປານ. ເຈົ້າກໍໄດ້ບໍ່ ເຈົ້າກໍ? ຮະ? ເຮົາບໍ່ໄດ້ ເຮົາມີຢູ່ເງິນໄວ້ບີເຮົາ. ມີຢູ່ຫຼາຍບໍ່? 3 ແສນ. ມາແບ່ງຂໍນີ້ກໍໃສ່ນ້ຳມັນ ມີເງິນໃສ່ນ້ຳມັນເລີຍ ໄປທ່ຽວເບິດເງິນແລ້ວໄວ້. ຄິດວ່າ 80 ພັນ ຄິດວ່າຊິເຕັມຖັງ ຫ້ອງບໍ່ເຕັມ ໃສ່ຈັກ 50-60 ພຸ້ນ ຈະໄດ້ເຕັມຖັງ. ເອົາ 2 ແສນ ກີ້ນີ້ໄດ້ 4 ລິດໜຶ່ງ ກະໃສ່ 2 ແສນ 2 ລິດປານນັ້ນແຫຼະ ຂອງພໍ່ສ້າງ 2 ລິດປາຍ ໆ ລິດໜຶ່ງ 40 ພັນເດ້ເນາະ. 40 ປາຍບໍ່ ຫຼືເທົ່າໃດ ບໍ່ໄດ້ຖາມ. ແສນໜຶ່ງ ເຮົາບໍ່ເຕັມຖັງ. ໄປກໍບໍ່ມີວຽກຈຳເປັນ ກໍບໍ່ໄດ້ຂີ່ເພິ່ນ. ບໍ່ມີວຽກຈຳເປັນ ຈັກໜ້ອຍກໍເລາະຊ້າຍເລາະຂວາ ວ່າ ເມື່ອຍຍ່າງເລາະ ຈັກໜ້ອຍກໍລົງນະລົງ. ໄອ້ບີມາແລ້ວມື້ນີ້ ໄອ້ບີບໍ່ໄດ້ມາ. ໂດຍ. ມຶງຄິດຮອດອ້າຍບໍ່ ບໍ່ເຫັນຈັກມື້ ຈັກມື້ບໍ່ເຫັນອ້າຍ. ຈົນລືມເຈົ້າເລີຍ. ຈົນລືມອ້າຍເລີຍ. ປ້າ ສາຍຟ້າຈົນລືມແລ້ວອະ. ມັນດົນ ດົນບໍ່ ລືມກັນແລ້ວເນາະ. ໂອເຄ ຈັກໜ້ອຍກໍລືມຮອດພໍ່ຊ່າງແລ້ວ. ມັນຈືດຈາງເລີຍເດ້ເນາະ ມັນບໍ່ຄືເກົ່າເລີຍເດ້. ເອົ້າ ມັນເຈົ້າບໍ່ໄປຫາ. ຮະ ເຈົ້າຄືບໍ່ໄປຫາ ໃຊ່ ບໍ່ໄປຫາກັນ. ເອົ້າ ມັນໄກ. ອ້າຍກໍໄກຄືກັນ. ມັນບໍ່ໄກ ເຈົ້າຂີ່ລົດ. ເອົ້າ ເຈົ້າກໍຂີ່ລົດ ເຈົ້າກໍ ໃຜໃສ່ຢູ່ເຮືອນຢູ່ຊານນະ? ນ້ອງທະວີຢູ່. ໄປມາ ໄປມາກັບເບບີ ບັກບຸນມີເດ້. ບັກບຸນມີມັນຢູ່ເຮືອນ. ຈະກິນເຂົ້າຫຼືບໍ່ແລ້ວ? ໄປແລ້ວບໍ່ຈັກ ເບິດແລ້ວວ່າຂອງກິນນະ. ອາຫານມັນຍັງຢູ່. ຂອງກິນ ຂອງກິນແມວເບິດແລ້ວ ຍັງຢູ່. ຍັງ. ໝາກໍຍັງ. ໂດຍ. ອາຫານຄົນເດ້ຊະ? ອາຫານຄົນຍັງ. 50 ຄົນກໍຍັງເນາະ. ໄຂ່ຍັງເຫຼືອສອງແຕະພຸ້ນ. ຍັງດີຊື້ມາໃໝ່. ເອົາ ພໍ່ຊ່າງໄດ້ສະ ກິນເຂົ້າກັບຫຍັງມື້ນີ້? ໂອ້ ກິນເຂົ້າກັບແຈ່ວ ແຕ່ຄືນພຸ້ນແຫຼະກັບລູກຊາຍ. ຕົ້ມໄຂ່ ເຂົ້າກັບແຈ່ວ. ຍັງບໍ່ໄດ້ຫາກິນຫຍັງ. ພໍ່ຊ່າງລາວກຳລັງຊິໄປສ້າງບລັອກ ລາວຊິໄປກໍ່ ລາວຊິມາກໍ່ແຕ່ສອງຄົນເຮົານີ້ ຫາໝາກເຄາະມາກໍ່. ຢາກນອນພີ່ນ້ອງເອີຍ. ໂອ້ ມາມື້ຄືນນີ້ກໍຝັນ ຈັກຝັນໄປຊັ້ງແດ່ ຝັນຫຼາຍຢ່າງຫຼາຍແນວ. ຝັນວ່າ ອັນທີແລກຝັນວ່າໄປບຸນບັ້ງໄຟ ແມ່ນ ແລະໄຟໄໝ້ ບັ້ງໄຟຕົກລົງແລ້ວໄຟໄໝ້ລາມໄປເບິດ ລາມໄປຮອດເຮືອນຄົນວ່າ. ຮ້ອນກໍຮ້ອນ ໄຟກໍໄໝ້ ແລ່ນປົບໄຟກໍເພາະວ່ານັ້ນ ໄໝ້ແບບໄໝ້ລາມໄປຫຼາຍໝູ່ບ້ານເລີຍຫັ້ນນະພີ່ນ້ອງເອີຍ. ຝັນຫຼາຍ ຝັນຫຼາຍຈົນເມື່ອຍມື້ຄືນນີ້ ຕື່ນຂຶ້ນມາເພຍເບິດເລີຍ. ມັນແບບ ມັນຄືແບບເປັນຈິງນີ້ນະ ແບບວ່າເຮົາ ແບບພໍ່ຊ່າງຝັນຊຸດກ່ອນຫັ້ນແຫຼະ. ແມ່ນ ຝັນຫັ້ນ ໃນຝັນຫັ້ນແລ່ນວ່າ ໄຟໄໝ້ແລ່ນປົບໄຟ ແຕ່ບັດນີ້ຕື່ນນອນມາໄດ້ເມື່ອຍພີ່ນ້ອງ ແບບຄືເຮົາ ແບບເຮົາແລ່ນຕົວຈິງນີ້ແຫຼະ ເມື່ອຍຮະ ແລ້ວກໍນອນຕໍ່ອີກຈົນຮອດ 8 ໂມງເຊົ້ານີ້ 8 ໂມງປາຍຈັ່ງລຸກ. ຕື່ນ ແຕ່ ອາກາດມັນກໍຮ້ອນແດ່ ເຮົານອນມື້ເຊົ້າມາອາກາດຍັງນັ້ນ ເຮົາກໍນອນສະບາຍພັກຜ່ອນ. ແມ່ນ ຍັງຢາກເຢັນໆຢູ່ຕອນເຊົ້າ. ມື້ເຊົ້ານີ້ແມ່ສຸກຍັງນອນ ຍັງບໍ່ທັນໄດ້ຕື່ນ ແມ່ສຸກຫາຕື່ນເມື່ອກີ້ແລ້ວ ແມ່ສຸກຕື່ນມາເທື່ອໜຶ່ງແລ້ວ ແລ້ວກໍເຂົ້າໄປນອນຕໍ່. ບໍ່ສະບາຍເພິ່ນ ອາກາດປ່ຽນແປງ. ເອົາເນາະ ຕື່ນມາແຕ່ ເບິ່ງເປັນຈັ່ງໃດ ຜູ້ໃດມາຫາເກືອບທິດ ມີຫຍັງປ່ຽນແປງໄປ ພາໄປເບິ່ງດູປະ. ໄປ ໄປ ເບິ່ງດູ ເອົາໄປເລາະເບິ່ງດູປະ. ປ່ຽນຫຼາຍຢ່າງ ເຈົ້າກໍເວົ້າ ໄປສ້າງໄປນຳແຫຼະ ເລາະເບິ່ງເຮືອນເບິ່ງຊານລາວກ່ອນ. ເຮົາບໍ່ປ່ຽນ ໄປ ເພິ່ນຖ້າເດີ ດຽວກິນນ້ຳກ່ອນ. ໄດ້ ກໍເອົາໄວ້ໃຫ້ລູກນະ ນ້ຳມັນເຢັນ. ກິນນ້ຳບໍ່ເຢັນແລ້ວບໍ່ແລ້ວ ເບິ່ງເດີ. ແມ່ນດີ ດີ ດີ ດີ. ເອົານ້ຳມາກິນແດ່ ສາວສຸກ ແມ່ສຸກຄົນງາມ. ເອົານ້ຳມາກິນແດ່ ແມ່ສຸກຄົນງາມ. ວ່າມີຂອງກິນບໍ່ ປີ້ງແລ້ວບາດເນາະ ປີ້ງໝູ ພໍມີຫຍັງ ງ່າຍໆ. ມານັ່ງພີ້ດູ ໃຈສຸກ ໃຫ້ມາເບິ່ງດູ ປ້າໂທ້ ໃຫ້ມາ ໄດ້ເຮັດແນວໃດນີ້ ເທເອງເລີຍບໍ່? ແມ່ນ ເທກັບສາຍຟ້າຫັ້ນແຫຼະ ເພິ່ນມາ ກອຍ ເຮັດຫຍັງ ເຮັດເສົາບໍ່ນີ້ຮະ? ເຮັດເສົາ ເຮັດອອກໄປຄືເຮືອນສາຍຟ້າຫັ້ນແຫຼະ ແລ້ວຊິກໍ່ ເທຄານກ່ອນ ເອົາດິນເຂົ້າພໍດີ ມາຈັ່ງເທເບິ່ງ. ອ້າວ ເຈົ້າບໍ່ກໍ່ຕິ? ກໍ່ກໍກໍ່ແອວມັນນີ້ແຫຼະ. ໄດ້ບອກ ມັນບໍ່ພໍຕິຊັ້ນນະ. ຍັງ ເທແບບໃດອັນນີ້ ແບບໃສ່ແບບບໍ່ບາດນີ້? ເຮົາກໍ່ມາແບບນີ້ແລ້ວ ແລ້ວກໍມັນເປັນຄານຮຽບຮ້ອຍ ແລ້ວກໍເອົາດິນເຂົ້າ ແລ້ວເຮົາກໍຕໍ່ເສົາຕົວນີ້ ເອົາໄມ້ມາຕັ້ງໃສ່ນີ້ ກໍຖອກລົງຄືເກົ່າ. ເຮັດຄືແບບນັ້ນຫັ້ນເນາະ ແບບຄືແບບເທຄານຫັ້ນເນາະ. ແມ່ນ ແຕ່ວ່າເຮົາເຮັດຄານເຮັດອັນນີ້ແລ້ວເບິດກ່ອນ ຈັ່ງເທນຳຫຼັງຕົວນີ້. ເທແຕ່ສ່ຳນີ້ກ່ອນ. ແມ່ນ. ເອົາດິນເອົາຫຍັງເຂົ້າບໍ່? ແມ່ນ ຄັນມີດິນກໍເອົາດິນເຂົ້າ ຄັນບໍ່ມີດິນກໍມີແຕ່ເຮົາກໍ່ແລ້ວ ແລ້ວເຮົາເທຄານທັບ ແລ້ວກໍຖືວ່າຕັ້ງເສົາໄດ້ ຕັ້ງເສົາແລ້ວຖືວ່າແລ້ວເລີຍ ເຮົາບໍ່ມີຫຍັງກະຖົມ ຖ້າດິນເຂົ້າແລ້ວກໍຢູ່ແບບນີ້ແຫຼະ. ເພາະວ່າເຮົາໄດ້ມຸງອອກມາເດ້ ເພາະວ່າ ເຮັດໜ້າຕະຫຼົກແທ້ເນາະ ໂອ້ ມີສາຍຟ້າເຮັດໄດ້ ສາຍຟ້າ ແມ່ເຈົ້ານີ້ຄືຄັກ ເຂົ້າຄັກແທ້ກັບລູກນີ້ເບິ່ງ ເນາະ. ວຽກເຮັດມັນສຸກຈັກໜ້ອຍ ຈັກໜ້ອຍແລ້ວ ຈັກໜ້ອຍແລ້ວເບິດວຽກເຮັດ ຈັກໜ້ອຍແລ້ວກໍໄປຫານອນແລ້ວ ເພິ່ນກໍວ່າ ຄືວ່າກະດານກະຍ້າຍໄປພຸ້ນແລ້ວເນາະ. ແມ່ນ ເພິ່ນກໍໄດ້ ອ້າວ ເຈົ້າຊິໄປໃສອີກອະ ຈັກຊິໄປໃສ ຊິໄປຫານ້ອງນ້ອຍກໍຈັກແນວໃດ ເອົາກອກເພບໍ່ນະ ຄືແນວໃດ? ປ່ຽນແປງຫຼາຍແລ້ວ ຈັ່ງໄດ້ສູບຄະ ດຶງຂຶ້ນມາວ່າຊິໃສ່ໄດ້ຢູ່ຫວາ ທໍ່ມັນຫຼຸດລົງໄປຢູ່ລຸ່ມພຸ້ນ ເລີຍວ່າບໍ່ໄດ້ສູບນ້ຳແລ້ວ ຄັນວ່າບໍ່ໄດ້ດຶງຂຶ້ນອອກບໍ່ໄດ້ ເພາະວ່າມັນຫັກຄາຢູ່ລຸ່ມ ປະມານໝ່ອງສີ່ທ່ອນຫ້າທ່ອນພຸ້ນແຫຼະ ໂຕມັນມີອັນນັ້ນເດ້ ໂຕມັນມີອັນ ມັນຫຍັງ ໂຕປິດ ວາວປິດນະ. ໂຕເຮົາ ໂຕນ້ອຍໆຫັ້ນດຶງຂຶ້ນໄດ້ແລ້ວ ບັດຊິດຶງໂຕນັ້ນຂຶ້ນມາແລ້ວຊິເອົາໄດປ່ອນລົງ. ບໍ່ ອັນວ່າຊິດຶງຂຶ້ນມາແລ້ວຊິໃສ່ໄດ. ແມ່ນ. ເອີ ຊື້ໄດແຫຼະ. ມັນແປງໄດເກົ່າເຂົາເຈົ້າວ່າ ມັນໃສ່ໄດ້ແລ້ວ ບັດນີ້ແລ້ວເຮົາເອົາລົງ ໄລຍະລະດັບນ້ຳມີຢູ່ 7-8 ແມັດຫັ້ນນະ ເຮົາຢ້ານນ້ຳບໍ່ກຸ້ມແລ້ວ ບັດນີ້ແລ້ວເຮົາວ່າເລີຍພີເອົາທໍ່ນັ້ນຂຶ້ນກ່ອນ ມັນກໍ ມັນຂຶ້ນມາກໍໃສ່ໄດ້ຄືເກົ່າ ຄັນວ່າເພິ່ນບໍ່ຂຶ້ນມາກໍມີແຕ່ຊິຫາແນວທະລຸລົງໄປ ລົງໄປແລ້ວເຮັດຕູ້ສູບຄືເກົ່າກໍໄດ້ຢູ່ ແຕ່ວ່າເພິ່ນບໍ່ຢາກສູບ ມັນເມື່ອຍ ຢາກມານ້ຳນີ້ ຢາກເທພື້ນນີ້ແຫຼະ ເພິ່ນຢາກແປງມາໃສ່ ບໍ່ມີກໍເທົ່າຫາເງິນຊື້ໄດໃສ່ ຄັນໄດງອຍແດກລົງລຸ່ມໄດ້ຢູ່ ເພາະວ່າມັນເລິງເດ້ ຮູມັນເລິງ ຄັນວ່າເຮົາເປັນໄດຈຸ່ມແລ້ວມັນບໍ່ລົມໄດຫັ້ນນະ. ມັນລົງບໍ່ໄດ້ໄດຈຸ່ມເນາະ. ລົງໄດ້ແຕ່ 12 ແມັດ ຢາກໄດ້ລົງປະມານໝ່ອງ ຄຸງພຸ້ນແຫຼະ 20 ປາຍແມັດພຸ້ນແຫຼະ 27 28 ແມັດພຸ້ນແຫຼະ ຂອງເຂົາເຮັດກໍ 30 ປາຍເດ້ 30 ປາຍ. ເຈົ້າກໍຖືໃຫ້ມັນນ້ອຍ. ຈັ່ງວ່າ ຊິເອົາຂຶ້ນມາໃໝ່ແລ້ວຊິໃສ່ໄດລົງໄປ. ແມ່ນ ແຕ່ວ່ານີ້ ທໍ່ຫຼຸດ. ແມ່ນ ທໍ່ຫັກ ທໍ່ຫັກລົງ. ທໍ່ຫັກ ທໍ່ຫັກ ເພາະວ່າມັນຖືນ້ຳຂຶ້ນເດ້ ໂຕມັນມີວາວຫັ້ນ ເຮົາແດກລົງໄປ ມັນຖືວ່າເວລາເຂົາໂຍກແລ້ວ ນ້ຳນະໃສ່ດັນກັບວາວນັ້ນຂຶ້ນມາ ແລ້ວບັດນີ້ເຮົາຖອດທໍ່ນ້ອຍ ເຮົາບໍ່ໄດ້ຖອດພ້ອມກັນ ຄັນຖອດພ້ອມກັນແຮງຊິໜັກຫັ້ນນະ ເລີຍວ່າຖອດບ່ອນດຽວ ບໍ່ໄດ້ ເອົາຄົນລະເທື່ອ. ບັດນີ້ມັນກໍເລີຍຫັກແຕກ ກໍລົງໄປພຸ້ນ ໄອ້ລຸ່ມມັນເລິກ ເຕີບ ກໍເລີຍບໍ່ໄດ້ອາບນ້ຳ ປະມານ ໂອ້ 10 ປາຍແມັດພຸ້ນແຫຼະ ບໍ່ຊ່າງຢ່າງ. ມັນຈະເວມາຂ້າງພີ້ກໍໄດ້ ແຈ້ງບໍ່? ແຈ້ງບໍ່? ມາ ນັ່ງນີ້ ເອີ ໂອເຄ. ເຈົ້າ ເຈົ້າ. ເຈ້ສຸກ ຫຍັບເຂົ້າມາ ຫຍັບເຂົ້າມາ ລົງໄປ ນີ້ເດ້ ນັ່ງລົງ. ເອີ ເຈົ້າ. ເອີ ໃຫ້ມັນເຫັນກັນເບິດຫັ້ນນະ. ແມ່ນ. ນັ້ນບໍ່ເຫັນ ເອີ ທໍ່ຫຼຸດຕິ. ໂດຍ. ແປງຫຼຸດຈັກມື້ແຫຼະ? ມື້ ວານນີ້ ວານນີ້ຕອນ ເອີ ຫາກະວານນີ້. ແມ່ນ ແປງເບິດມື້ວານນີ້ກໍພີເອົາທໍ່ຂຶ້ນ ມື້ນີ້ເມື່ອຍຫຼາຍແລ້ວກໍບໍ່ໄດ້ເອົາຂຶ້ນ ແລ້ວຊິມາປ່ຽນລະບົບໃໝ່. ມັນຫັກແຕ່ມື້ຊືນນີ້ ຜູ້ຊ່າງເວົ້າ. ເອີ ກາງຄືນ. ເອົາ ເອົາ. ນ້ຳປົກກະຕິຢູ່ ນ້ຳ ຄະແນນມັນທໍ່ນະ ມັນບໍ່ຄາ ກະຖືວ່າເຮົາເອົາລົງໄດ້ກະຮຽບຮ້ອຍ ເພາະວ່າທໍ່ມັນມີເບິດແລ້ວເດ້. ມີແຕ່ເອົາຕົວນີ້ແທນລົງໄປແລ້ວກະສະບາຍ ມັນດູດຂຶ້ນມາເລີຍ. ຊື້ໄມ້ໃໝ່ແລ້ວຕິ? ຮະ? ຊື້ໄມ້ໃໝ່ແລ້ວຕິ? ບໍ່ ເກັບເອົາ. ອ້າວ. ເອີ ແລ້ວຊິຂັ້ນຫ້ອງຕິ ຂັ້ນເອົາກໍ່ຫ້ອງໜຶ່ງກ່ອນບໍ່? ວ່າແນວນັ້ນແຫຼະ ວ່າເພິ່ນຂຶ້ນພ້ອມ ຊິກໍ່ເອົາຫ້ອງໜຶ່ງ ຊື້ບລັອກຊື້ຫຍັງໄດ້ເງິນແລ້ວ ຊິຊື້ວົງກົບນີ້ ໂຕນີ້ ວົງກົບວົງ ຢ້ຽມ. ເຈົ້າບໍ່ຊື້ກໍຢ້ານ ເຈົ້າໄປທຸບເອົາຂອງເຂົາ. ໄປທຸບເອົາຂອງເຂົາ ເວົ້າຄັກແທ້ເນາະ. ຄັກນະ ຄັກນະລູກຊາຍນີ້. ວ່າທີ່ຢູ່ກໍຂໍ ໄປຫານອນຢູ່ເດີ່ນນຳກັນພຸ້ນແຫຼະ ຢ່າແຫຼະ ໄປທຸບຢູ່ບໍ່ໄດ້ ເປັນໂທດ. ເອີຍ ເອົາ ພີ່ນ້ອງເອີຍເນາະ ໄປໄທກໍບໍ່ໄດ້ມີຫຍັງມາຝາກໄດ້ ໄປ ໂດຍ ມາມືເປົ່າ ພີ່ນ້ອງເອີຍເນາະ. ແມ່ນ ມີແຕ່ປີ້ງໝູນີ້ແຫຼະ ກັບກ່ອງຫຍັງອັນນີ້ ກ່ອງແວ່ນ ເຫັນວ່າເຈັບຕາເຈັບຕີນເຮັດວຽກ. ເອີ ກະຂອບໃຈຫຼາຍໆເດີ. ປີ້ງໝູພໍໄດ້ໃສ່ຜ້າກິນ. ໂດຍ ພໍດີແລ້ວຊະ ເອົາ ຂອບໃຈ. ໂດຍ. ເອົາໃສ່ຜ້າ ເຮົາຄືແມ່ໄດ້ອາຫານແລ້ວ ພໍໄດ້ກິນທ່ຽງ. ແມ່ນ. ຊື້ປີ້ງໝູມາສອງໄມ້ໜຶ່ງເນາະ ຄືວ່າຢູ່ກັບສອງເຖົ້າ ຈັກຊິເອົາຫຍັງມາຝາກ ພີ່ນ້ອງເອີຍ. ໂດຍ. ເປີດເບິ່ງດູ ແວ່ນຖືກໃຈຢູ່ບໍ່? ແວ່ນຂະຫຍາຍບໍ່ເນາະ ຫຼືແວ່ນຫຍັງເນາະ? ໂວ້ວ. ແວ່ນຫຍັງອະ ຄືສີຂຽວ? ໃສ່ຜ້າ ຊິໄດ້ເພີ່ມອີກໄດ້ ໄດ້ປູນອີກໄດ້ ບາດນີ້ໄດ້. ຮະ? ເປັນເງິນຫວາ? ເປັນເງິນ ກ່ອງແວ່ນບໍ່ ນີ້ຄືກ່ອງຫຍັງເລີຍ? ໂອ້ຍ. ຈາກຝັ່ງໄທພຸ້ນເດ້ນີ້ຫາ. ມາ ເພິ່ນມາ ເພິ່ນວ່າອັນ ສາທຸ. ເປັນເງິນບໍ່? ໃຫ້ຄວາມຝັນເປັນຈິງເດີ. ໂອ້ ຄິດວ່າຊິໄດ້ໃສ່ແວ່ນກັນແນ່. ຄິດວ່າຊິໄດ້ໃສ່ແວ່ນ. ນັບເປັນຢູ່ບໍ່ໃສ່ຜ້າ? ຈະນັບເບິ່ງ. ໄປ. ນັບໄໝ? ໜຶ່ງ ສອງ 10 ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 20 ໃບ. ໂອ້ຍ ຄິດວ່າລ້ານໜຶ່ງ. 20 ໃບຊະ. ໜຶ່ງ ສອງ ສາມ ເຈົ້າເທົ່າໃດ? ສີ່ 20 ໃບ. ຫ້າ ນາຍວ່າ 21. 21 ເຈັດ ແປດ ເກົ້າ 10 11 ໂອ້ຍ ເຈົ້າ. ເທົ່າໃດບາດນີ້? ເງິນແສນໜຶ່ງ. ເທົ່າໃດບາດນີ້? ຮະ? ຂໍແສນໜຶ່ງເດີ. ຂໍແສນໜຶ່ງ. ສາທຸ ຄວາມຝັນເປັນຈິງ. ເທົ່າໃດອະນະ? ແສນໜຶ່ງ ແສນໜຶ່ງບໍ່ໄດ້. ພໍດີ 2 ລ້ານ. 2 ລ້ານ. ໂດຍ. ເກັບກ່ອງແວ່ນຂ້າງແນ່ໄດ້ຫວາ? ນີ້ ຄືເອົາກ່ອງແວ່ນອີ່ຫຼີບໍ່? ແມ່ນ ຄືວ່າຊິໄດ້ໃສ່ແວ່ນແລ້ວຕິ? ເອີ ກໍວ່ານັ້ນແຫຼະ ເຮົາຊິ ເຈັບຕາຢູ່. ເອີ ວ່າຊ່າງຊອກ ເບິ່ງຄລິບຊຸມເຈົ້າບາງເທື່ອກໍນ້ຳຕາໄຫຼອອກມາ ບໍ່ຢາກເບິ່ງຕົວຄລິບ ຕົວໂສກ ຕົວຫຍັງ ຕົວໂສກເສົ້າຫັ້ນນະ. ຕົວໃດຫັ້ນນະ? ແບບເບິ່ງແບບຄົນທຸກຍາກຫັ້ນແຫຼະ ສະພາບເຮົາມັນບໍ່ມີຕອນເຮົາທີ່ວ່າມັນຂາດເດ້. ຄືສົມມຸດ ຄືພໍ່ຊ່າງນີ້ກໍເລີ່ມເບິ່ງເຮັດເຮືອນເຮັດຊານ ຈົກຫັ້ນຈົກນີ້ ບາງເທື່ອເງິນບໍ່ໄດ້ຕິດກະເປົາ ຈົ່ມກັບລູກເລີຍ. ມື້ນັ້ນກໍເມືອສົ່ງລູກ ຄື ໂອ້ ເມືອຫາລູກບໍ່ໄດ້ມີຫຍັງຕ້ອນ. ເມືອນອນກໍບໍ່ສະບາຍແດ່ ພໍ່ຊ່າງສັກຢາຫາກໍໄຂ້ປົກກະຕິເລີຍ. ກ່ອງຊື້ຄືນ ເອົາເງິນ ເປັນຫຍັງສັກຢານະ? ເຈັບຕາມເສັ້ນ ຕາມນີ້ກໍມັນປວດຕາມເສັ້ນ ຕາມ ແບບຕາມແມວຕາມຫຍັງ ເຮົາເຮັດວຽກໜັກ ເຈັບຈົນປວດຂີ້ໄຂ້ຫັ້ນນະ ຈົນເປັນໄຂ້ພຸ້ນແຫຼະ. ແຕ່ວ່າເຮົາເຮັດວຽກບໍ່ຖອຍ ໜຶ່ງມາເຮົາແບບວ່າເຮັດວຽກບໍ່ສະໝ່ຳສະເໝີບໍ່ ຫຼືວ່າແນວໃດ ມັນກະມີສ່ວນຢູ່ເດ້. ເຮົາແບບ ອັນນີ້ກະແບບວ່າຍົກຕົວຢ່າງເລີຍ ເຮົາຢຸດງານນີ້ ຄັນເຮົາບໍ່ໄດ້ຕໍ່ເນື່ອງ ຖືວ່າມັນຍັງມີບັນຫາໂລດ ຄືວ່າສຸຂະພາບເຮົາມັນບໍ່ມີການເໜັງຕີງບໍ່ ຫຼືວ່າແນວໃດ. ໂອ້ ແລ້ວໄປສັກຢາສັກຈຸງຮຽບຮ້ອຍບໍ່? ແມ່ນ ເບິດສອງເຂັມສາມເຂັມ ກິນຢານຳ ແລ້ວເມຍບໍ່ສະບາຍກໍໃຫ້ເພິ່ນກິນຢານຳ. ສົ່ງເຈົ້າຄືນເດີ ເງິນລະຊິເອົາເບິດ ເງິນລະເອົາເບິດ. ດຽວສົ່ງເງິນພ້ອມ ໃຫ້ຊື້ແວ່ນມາໃຫ້ເດ້ ໄປເອົາເງິນອ້າຍ. ບໍ່ໄດ້ເລີຍ ບໍ່ໄດ້ຄິດແລ້ວເນາະ. ອັນນັ້ນເນາະ ຂຶ້ນເມືອເຮືອນສາຍຟ້າບໍ່ມື້ນະ? ໂດຍ ໄປສົ່ງ ແລ້ວບ່າວແກ້ວເພິ່ນຄາວຽກ ເພິ່ນວ່າເພິ່ນບໍ່ໄດ້ໄປສົ່ງ ເພິ່ນຫາພໍ່ຊ່າງເມືອເບິ່ງລູກນຳແດ່. ອັນ ໂດຍ ຍາຍົງຍາແນວກໍຍ້າຍເພິ່ນແລ້ວບໍ່? ຍັງບໍ່ໄດ້ມີເວລາເມືອນຳພໍ່ ເມືອຍັງບໍ່ສະບາຍແດ່. ອໍ ພຸ້ນແຫຼະ ເບິ່ງມັນເຢັນໆ ວ່າງໆ ມັນຊິມານອນພຸ້ນເລີຍ. ມັນຄືຊິບໍ່ດົນດອກ ເພາະວ່າເຮົາກະເມືອພຸ້ນກະຊິທ່ຽວໄປທ່ຽວມານະ ເຮັດວຽກກະດີ. ບໍ່ເດີ ເຮົາໃສ່ກະແຈລົດເຈົ້າໄວ້ໂລດ ເຈົ້າເມືອ. ບໍ່ ບໍ່ເປັນຫຍັງ ເພາະວ່າມັນ ໂດຍ ມັນດົນແດ່ພີ່ນ້ອງເນາະ. ແມ່ນ ມັນ ຜູ້ໃຫຍ່ເພິ່ນກໍຖາມຢູ່ວ່າ ໂດຍ ຢາຍບໍ່ ວ່າຢາແນວຫ້ອງນ້ຳສາຍຟ້າ ກໍເລີຍກະຢາກໃຫ້ມັນແລ້ວ ເວົ້າງ່າຍໆ ກໍຄືນ້ອງເພິ່ນກໍບໍ່ໄດ້ສູ່ໃຊ້ດອກ. ແມ່ນ ຕາມທີ່ເຫັນກໍບໍ່ໄດ້ສູ່ໃຊ້ພີ່ນ້ອງ. ປະຕູປະຕີກະເບິ່ງກະຍັງບໍ່ຢາກສົມບູນເບິດແລ້ວນະ ລົມພັດລົມຕີ. ແມ່ນ ມັນຢາກເປັນນຳເນື້ອຢາງບໍ່ ຫຼືວ່າແນວໃດ ມັນກະ ບໍ່ຢາກ ເວົ້າແລ້ວມັນເປັນທາງນອກແລ້ວ ຄືເຫັນພີ່ນ້ອງເອີຍ. ເອົາບັກເງຍໄປເກັບ ລົມພັດມາແຕ່ລະເທື່ອກໍຕີຕຸ້ມຕ່ຳຕຸ້ມຕ່ຳຢູ່. ຫາກປົກກະຕິຫັ້ນ ເຮົາຊື້ວົງກົບນີ້ບານປະຕູ ມັນຈະມີເຫຼັກລັອກໂລດ ເຫັນເຮືອນນ້ອງອູນ້ອງອີ ຂອງນາງນ້ອຍນີ້ກໍມີໂລດຍຶດຕີນມັນ. ບັດວ່າຫຼັງນັ້ນພັດບໍ່ມີ ຫຼືວ່າເຂົາບໍ່ໄດ້ອັນນັ້ນບໍ່ ຫຼືວ່າແນວໃດ ຫຼືວ່າເປັນນຳເນື້ອມັນ ກັບອັນຄະແນນວ່າຂຶ້ນໄປກໍກັບກະໂລນະຫັ້ນແຫຼະ. ແມ່ນໆໆ ໂລໜຶ່ງຫັ້ນແຫຼະ. ແມ່ນ ກະຄະແນນວ່າສາຍຟ້າບໍ່ມີປູນ ກໍປູນເຈົ້ານີ້ແຫຼະ. ເອີ ໜ້ອຍດຽວ ຊິເອົາປູນນີ້ແຫຼະຂຶ້ນໄປ. ມັນຄະແນນຊິຊື້ກໍພໍດີກະເທີນຫັ້ນນະພີ່ນ້ອງ. ແມ່ນ ມັນແນວດຽວໜຶ່ງ. ແມ່ນ ກໍມີແຕ່ວ່າຢາແນວກໍຄະແນນວ່ານັ້ນ ກໍຄັນຢ້ານບໍ່ພໍກໍໃຫ້ ນັ້ນຈະຊື້ຂຶ້ນໄປກ່ອນກໍໄດ້. ແມ່ນໆ ຄັນວ່າມື້ໃດຈະຂຶ້ນໄປຫັ້ນນະ ແລ້ວຊິເອົາເງິນໃຫ້ຕາມຫຼັງກໍໄດ້. ໂດຍ ໂດຍ ເອີ ມັນກໍບໍ່ຫຼາຍປານໃດ ຊິຢາໃຫ້ລະອຽດແລ້ວ. ແລ້ວໄງລົງວຽກກ່ອນ ຈັ່ງຄຸຍກັນ. ເອີ ແຕ່ວ່ານັ້ນແຫຼະ ອັນນີ້ກໍເປັນເງິນທາງ ໂດຍ ຂອງ ຊິເອີ້ນໄດ້ ເອື້ອຍເຢັນ ເຄີຍໄດ້ຍິນຊື່ເພິ່ນຢູ່ບໍ່? ໄດ້ຍິນຢູ່. ເອື້ອຍເຢັນ ເພິ່ນກໍເຄີຍຊ່ອຍສາຍຟ້າ. ໂດຍ ກໍແຕ່ວ່າບໍ່ຮູ້ວ່າເພິ່ນເຄີຍຊ່ອຍພໍ່ຊ່າງບໍ່? ບາງເທື່ອກໍພໍເປັນໄປໄດ້ ພໍ່ຊ່າງກໍຈະຄຸ້ນໆຢູ່ຫັ້ນນະ. ຄຸ້ນຢູ່ບໍ່? ແມ່ນ ຄຸ້ນຢູ່ ໄດ້ຍິນຊື່ເພິ່ນຢູ່ ແຕ່ວ່າລາງເທື່ອພໍ່ຊ່າງກໍບໍ່ຈື່. ໂດຍ ໂດຍ ແຕ່ວ່າເພິ່ນເວົ້າຫາ ແຕ່ວ່າຄັນໄດ້ວ່າເອີ້ນຕາມນັ້ນອີ່ຫຼີກັບແມ່ພຸ້ນແຫຼະພີ່ນ້ອງເນາະ ເພາະວ່າເພິ່ນນີ້ອາຍຸຫຼາຍກວ່າແມ່ນ້ອງບັດໄຊ 20 ປີ 20 ປາຍປີພຸ້ນ ຫຼືແມ່ນ້ອງບັດໄຊ. ໂອ້ ໂດຍໆ ຕອນນີ້ຫາເອື້ອຍເພິ່ນວ່າ ອາຍຸເພິ່ນນະ 62 ປີແລ້ວ ແຕ່ວ່າເພິ່ນຊັກມາຫານ້ອງບັດໄຊ ໃຫ້ເອີ້ນໃນນາມນ້ອງວ່າຊັ້ນ ໃຫ້ເອີ້ນເອື້ອຍນ້ອງ ແຕ່ວ່າ ໂອ້ ແນວນັ້ນກັບແມ່ພຸ້ນແຫຼະພີ່ນ້ອງເນາະ. ໂດຍ ສ່ຳແມ່ນ້ອງບັດໄຊຜູ້ໜຶ່ງ ທາງເອື້ອຍເພິ່ນກໍໄດ້ ໂດຍ ເອີ້ນແມ່ກໍໄດ້ ເອີ້ນເອື້ອຍກໍໄດ້ເນາະ ແລ້ວແຕ່ສະດວກ. ນີ້ ຄືພໍ່ຊ່າງນີ້ກໍ ພໍ່ຊ່າງເທົ່າໃດກໍ 50 ປາຍ 53 ເອີ້ນເອື້ອຍກໍໄດ້ເນາະ. ແມ່ນ ທາງເອື້ອຍເຢັນ ຂອງເອື້ອຍແຫຼະ. ໂດຍ ທາງເອື້ອຍເຢັນເພິ່ນ ແມ່ນ ຫຼາຍຄົນກໍຊິຄຸ້ນດີພີ່ນ້ອງເນາະ ຊື່ເພິ່ນນີ້ຄືກັນ ເພາະເພິ່ນກໍເຄີຍຊ່ອຍຫຼາຍໆເຂດພີ່ນ້ອງເນາະ. ໂດຍ ແລກໆກໍພຸ້ນແຫຼະ ເພິ່ນຝາກມາທາງເຂົາໄອ້ຕອງໄອ້ຕຽງພຸ້ນແຫຼະ ແຕ່ກີ້ກໍເພິ່ນຊ່ອຍທາງພຸ້ນພີ່ນ້ອງເອີຍ. ໂດຍ 4 ປີແລ້ວວ່າລາວເຮັດບຸນມານີ້. ແມ່ນ ແຕ່ກີ້ກໍ ອື້ອຍທີ່ວ່າເພິ່ນເປັນຫຍັງ ໂລກໄຕຫັ້ນແຫຼະພີ່ນ້ອງເນາະ ທີ່ວ່າຟອກໄຕຢູ່ ໂດຍ ປັດຈຸບັນນີ້ແຫຼະ ເພິ່ນກໍຮ່າງກາຍກະບໍ່ໄດ້ແຂງແຮງຫັ້ນນະ ເພິ່ນກໍເຈັບເປັນຢູ່ ໂດຍ ແຕ່ວ່າເພິ່ນກໍຢາກຊ່ອຍ ຄືຫຼາຍຄົນຮູ້ພີ່ນ້ອງເອີຍເນາະ ໂດຍ ຖ້າຜູ້ໃດທີ່ເປັນ FC ທີ່ວ່າຕິດຕາມນີ້ຊິຮູ້ວ່າເອື້ອຍເຢັນຄືໃຜ ແມ່ເຢັນຄືໃຜພີ່ນ້ອງເນາະ ເພິ່ນກໍໃຫ້ທາງນ້ອງພັດໄຊເປັນສະພານບຸນໃຫ້ຄັ້ງແລກພີ່ນ້ອງເອີຍ ໂດຍ ກໍມາມອບເງິນໃຫ້ທາງພໍ່ຊ່າງພີ່ນ້ອງເນາະ ເພິ່ນເຫັນວ່າອັນນີ້ແຫຼະ ໄປຊື້ປູນວ່າຊັ້ນ ໂດຍ ໄວ້ຊື້ປູນກໍ່ເຮືອນກໍ່ຊານ ນີ້ກໍ ໂອ້ ໄດ້ຫຼາຍໂຕນຜູ້ຈັກນີ້ບໍ່? ເອີ ໄດ້ຢູ່ ໂຕນໜຶ່ງບໍ່? ປະມານໄດ້ ໂຕນໜຶ່ງກໍເທົ່າໃດ 20 ສອບບໍ່ ຄືເທົ່າໃດ? ແມ່ນ 20 ສອບ 20 ສອບ ອັນນີ້ສອບໜຶ່ງກໍປະມານ 70-80 ເນາະ ກໍຊິເຫຼືອຢູ່ເລັກນ້ອຍພີ່ນ້ອງເອີຍ ແມ່ນ ໝ່ອງລ້ານປາຍໆນີ້ແຫຼະ ອັນນັ້ນກໍລ້ານເຈັດ ລ້ານແປດ ຜູ້ຈັກ ຄັນຊິບໍ່ກົວ ໂຕນໜຶ່ງຫັ້ນນະເນາະ ໂດຍ ພຸ້ນແຫຼະ ລ້ານເຈັດ ນີ້ ຂອງໃຜ? ຂອງໃຜ? ລອງລະ ເອົາວີບໍ່? ເອົາວີບໍ່? ບໍ່ຮູ້ ຮັບນະ ໃຜ? ຮັບເບິ່ງ ໃຜລະ? ບໍ່ຮູ້ ເງິນຈົວໄປຈັກ ເອົ້າ ຕົວບໍ່ໄດ້ເປັນໜັງສືບໍ່? ມາບອກ ມາຢູ່ນຳພໍ່ແລ້ວ ພໍ່ຊິສອນໃຫ້ໂລດ ບໍ່ໄດ້ ຈົວ ເອົາ ມີແຕ່ວ່າ ໂດຍ ໃຫ້ທາງພໍ່ຊ່າງກັບແມ່ສຸກ ຂອບບຸນຂອບຄຸນທາງ ແມ່ສຸກ ແມ່ເຢັນເພິ່ນເດີ ຄືຜູ້ວ່ານີ້ກໍ ໃຫ້ແມ່ສຸກເວົ້າກ່ອນເດີ ເອົາ ຫຍັບມາ ຫຍັບມາພີ້ ຫຍັບເຂົ້າມາ ຫຍັບເຂົ້າມາໃກ້ກັນ ເວົ້າເບິ່ງດູ ຈະຟັງສຽງແມ່ສຸກເວົ້າ ເອົາໄມໃຫ້ເພິ່ນແດ່ ຍື່ນໄມໃສ່ ເວົ້າກ່ອນໂລດ ຍື່ນເດີ ຈັບກໍໄດ້ ບໍ່ຊ່າງກໍຈັບເອົາ ເອີ ເອົາ ເວົ້າໂລດ ເວົ້າກ່ອນ ເຈົ້າ ນົບຂຶ້ນ ບໍ່ຕ້ອງຫົວ ເອົາ ເອົາເບິ່ງ ເອົາ ເວົ້າໂລດ ເອົາ ເອົາເບິ່ງດູ ແນມໄມ ໂດຍ ຂອບບຸນຂອບຄຸນເດີ ແລ້ວກໍເວົ້າເລີຍ ເອົາແລ້ວ ເອົາ ເອົາແລ້ວ ເອົາ ເວົ້າ ເວົ້າກ່ອນ ເອົາ ເວົ້າກ່ອນ ເອົາຄືນໄດ້ຊະ ເອົາຄືນໄດ້ ເອົາ ຂອບບຸນຂອບຄຸນເພິ່ນກ່ອນເນາະ ຂອບຄຸນເດີ ແມ່ເຢັນ ເອື້ອຍເຢັນ ເອື້ອຍເຢັນ ໂດຍ ທີ່ຝາກເງິນ ທີ່ຝາກເງິນ ມາຊື້ປູນ ມາຊື້ປູນໃຫ້ ໃຫ້ໃຜ? ໃຫ້ແມ່ສຸກ ແມ່ສຸກ ເວົ້າໄປບາດນີ້ ໃຫ້ພໍ່ຊ່າງ ກັບພໍ່ຊ່າງ ຂໍໃຫ້ເອື້ອຍເຢັນ ເອື້ອຍເຢັນ ຢູ່ດີມີແຮງ ມີແຮງ ຄວາມເຈັບຢ່າສູ່ໄດ້ ຄວາມເຈັບບໍ່ໄຂ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າມີ ຄວາມໄຂ້ບໍ່ມີ ເວົ້າຕາມຈະເວົ້າໄດ້ເລີຍ ເອົາເລີຍ ຕໍ່ໄປບັດນີ້ ລ່ຳລວຍ ສາທຸ ສາທຸ ບໍ່ເປັນຫຍັງພີ່ນ້ອງເນາະ ເພິ່ນເວົ້າບໍ່ຄ່ອຍເກັ່ງ ເວົ້າບໍ່ຄ່ອຍຂອດຫັ້ນແຫຼະ ເວົ້າງ່າຍໆກັນເນາະ ແມ່ນ ທາງເພິ່ນບັດນີ້ ນີ້ກະສາທຸເດີ ຂອບບຸນຂອບຄຸນເດີ ທາງເອື້ອຍເຢັນ ທີ່ຝາກເງິນມາໃຫ້ພໍ່ຊ່າງ ແລະ ທາງແມ່ສຸກນີ້ໄດ້ເຖິງມືແລ້ວ ພໍ່ຊ່າງກະຊິໄດ້ຊື້ປູນມາກໍ່ເຮືອນ ພໍໄດ້ບ່ອນເພິ່ງອາໄສ ເຈົ້າໃຫ້ໄປແລ້ວ ຂໍໃຫ້ເຈົ້າຢູ່ດີມີແຮງ ນອນຫຼັບໃຫ້ເຈົ້າໄດ້ເງິນໝື່ນ ນອນຕື່ນມາໃຫ້ໄດ້ເງິນແສນ ເປັນຮົ່ມໂພຮົ່ມໄຊໃຫ້ທັງພໍ່ຊ່າງ ແລະ ແມ່ສຸກ ແລະ ຄົນທັງໂລກທົ່ວໆໄປ ສາທຸ ເຈົ້າ ເອົາ ທາງນ້ອງພັດໄຊເນາະ ກໍຕ້ອງຂໍຂອບຄຸນຂອບຄຸນທາງເອື້ອຍເຢັນຫຼາຍໆເດີ ທີ່ໄວ້ເນື້ອເຊື່ອໃຈທາງນ້ອງພັດໄຊເປັນສະພານບຸນໃຫ້ໃນຄັ້ງນີ້. ສິ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ເອື້ອຍໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາເອື້ອຍຮ້ອຍເທົ່າພັນເທົ່າ ສຸຂະພາບຮ່າງກາຍແຂງແຮງເດີເອື້ອຍເດີ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໆຫຼານໆໄປດົນໆ ຕະຫຼອດປີ ແລະ ກໍຕະຫຼອດໄປເດີ ສາທຸ ກໍຖືວ່າເພິ່ນຝາກມາຕັ້ງແຕ່ມື້ ເດີ ສອງສາມມື້ກ່ອນ ສອງສາມມື້ກ່ອນ ແມ່ນບໍ່? ມື້ທຳອິດບໍ່? ທີ່ເຮົາໄປ ເອີ ຕັ້ງແຕ່ມື້ວັນຈັນ ໂດຍ ວັນຈັນພຸ້ນແຫຼະ ຕັ້ງແຕ່ຢູ່ເຮືອນແມ່ສາວານີເພິ່ນ ພີ່ນ້ອງ ເພິ່ນໂທມາ ນ້ອງວັດໄຊກໍຄິດວ່າໃຜວະ ເພິ່ນແຊັດມາຫາທາງສາວເບວ ແມ່ນ ເພິ່ນຕິດຕໍ່ນ້ອງວັດໄຊບໍ່ໄດ້ທີແລກ ກໍຖືວ່າມາມອບໃຫ້ທາງພໍ່ຊ່າງເພິ່ນແລ້ວ ພີ່ນ້ອງເນາະ 2 ລ້ານກີບ ພີ່ນ້ອງເອີຍ ໂດຍ ກະ 2 ລ້ານ ປະມານ 3000 ແມ່ນ 3000 ບາດ ກໍຂອບມົກຂອບໃຈທັງບ່າວພັດໄຊ ແລະກໍທັງນ້ອງເບວ ຂໍໃຫ້ເຈົ້າ ໂດຍ ຢູ່ດີມີແຮງ ຫາເງິນຫາຄຳກໍໃຫ້ໄດ້ ຄ້າໄດ້ຂາຍໝານ ໃຫ້ເບິ່ງໃຫ້ແຍງຕະຫຼອດໄປເດີ ຊຸມເຈົ້າກໍດີ ໂດຍ ໝັ້ນຍືນຄືກັນ ແຂງແຮງ ແຂງແຮງເຈົ້າ ສາທຸ ເອົາ ມີແຕ່ວ່າ ແລ້ວແຕ່ພໍ່ຊ່າງເດີ ໄປຊື້ປູນກະ ໂດຍ ຊື້ມາແລ້ວ ຄັນວ່ານັ້ນກະເຮັດເຮືອນເຮັດຊານໃຫ້ມັນແລ້ວເນາະ. ໂດຍ ຂໍໃຫ້ຄວາມຝັນເປັນຈິງ. ໂດຍ ກະເປັນຄວາມຝັນຂອງຫຼາຍໆຄົນ ພີ່ນ້ອງເນາະ ເຮືອນຊານນີ້ກະ ຄືທຸກຄົນແຫຼະເນາະ ເກີດມາໃນໂລກນີ້ ພີ່ນ້ອງເອີຍ ກະ ແມ່ນ ລ້ວນແຕ່ຢາກມີເຮືອນ ມີລົດ ຢາກມີຊີວິດທີ່ດີເນາະ. ໂດຍ ນີ້ກະຄ່ອຍເປັນຄ່ອຍໄປ ພີ່ນ້ອງເອີຍ ກະອົດເກົ້າເຍື້ອນ ຫາກຊິໄດ້ທ່ອນຄຳ ຄືເພິ່ນວ່າຫັ້ນແຫຼະເນາະ. ເອົາ ມີແຕ່ວ່າເອົາຄືນໄດ້ບໍ່ ໂຕນີ້ນີ້? ບໍ່ໄດ້ຕິ ເອົາໃຫ້ເຈົ້າ ເອົາ ຈະເອົາກ່ອງ ຊິເອົາເງິນມາຊະ. ເອົາ ບໍ່ໃຫ້ ເອົາໄປເລີຍກ່ອງ. ຂ້ອຍວ່າຊິເອົາກ່ອງ ແລ້ວຂ້ອຍຊິເອົາເງິນໃຫ້ເພິ່ນເດ້. ກ່ອງອັນນີ້ ຢືມກ່ອງພໍ່ ເພິ່ນວ່າຫຍອກລາວ ກ່ອງແວ່ນພໍ່ເຈົ້າກໍລາວຫາຢູ່ຈັ່ງ ວ່າຊິໃຫ້ທຳມະດາກໍມັນຢ້ານແບບມັນບໍ່ນັ້ນນະ ຈັກເລັກຈັກນ້ອຍ ພີ່ນ້ອງເນາະ. ເຈົ້າ ໃຫ້ເຈ້ເພິ່ນຈັບດູນະ ເອີ້ນເອົາໝູ່ມາຫຼາຍໆເດີ. ເອົາ ມັນຍືນ ໄດ້ເຮືອນຢູ່ແລ້ວບາດນີ້ ບໍ່ໄດ້ປູນແລ້ວ. ໂອ້ ປູນໂຕນໜຶ່ງນີ້ກໍ ໂອ້ ເກືອບ ຄັນວ່າເຮັດດຳຫ້ອງດຳໃດນີ້ເກືອບແລ້ວພຸ້ນນີ້. ແມ່ນ ກໍ່ນີ້ເນາະ. ແມ່ນ ກໍສົມມຸດວ່າເຫຼືອຊື້ປູນ ກໍຊິໄປເອົາວົງກົບແດ່ ທາງເຂົ້າອັນນີ້. ບໍ່ເອົາທາງເຂົ້າ ບອກໄດ້ໄປລັກເອົາຂອງເຂົານັ້ນມາໃສ່. ເຮີ້ຍ ບໍ່ໄດ້ເປັນວຽກ ບໍ່ໄດ້ເປັນງານເຈົ້ານີ້. ກໍແລ້ວແຕ່ເຈົ້າຊິຈັດການເດີ ຄະແນນເຈົ້າວ່າ ຊິ ຄືຕອນນີ້ຫາເງິນນຳເຈົ້າເທົ່າໃດເກາະ ທາງບອບບີ້ໃຫ້ນຳບໍ່? ແມ່ນ ຢູ່ນີ້ລ້ານໜຶ່ງ ປົກກະຕິເປັນສາມແລ້ວ ແລ້ວກໍ 3 ລ້ານ ເບິ່ງບລັອກ ມັນບໍ່ໄດ້ແທ້ກໍຊິແບ່ງເອົາໃຫ້ມັນໄດ້ບລັອກກັບປູນນະ ມາໄວ້ຫັ້ນນະ. ໄປຫາກິນເຂົ້າປະບໍ່ໄດ້. ເປັນວ່າຈັ່ງ ໂອເຄ ມີແຕ່ວ່າສຸດແລ້ວແຕ່ເຈົ້າເດີ ເຈົ້າຊິຈັດການແນວໃດກໍ ໂດຍ ໂລດ ເຮົາກໍມອບໃຫ້ພີ່ນ້ອງເນາະ. ໂດຍ ເພາະວ່າເພິ່ນວ່າ ໂດຍ ບາງເທື່ອເພິ່ນຊິກໍ່ແຕ່ຫ້ອງນອນ ພໍໄດ້ນອນກ່ອນ ກໍຄັນວ່າກໍ່ແຕ່ຫ້ອງນອນນີ້ກໍອາດຈະຊິບໍ່ເບິດຫຼາຍປານໃດຕິ ວົງກົບກັບໝ່ອງ ເອົາຊຳພໍແບບກໍ່ແລ້ວ. ບໍ່ຊ່າງ ເຈົ້າເຮັດເອົາແມ່ວົງກົບນະ ພໍໄດ້ນອນ ຈົງໃຫ້ຝົນມາໄດ້ນີ້ເນາະ. ແມ່ນ ກໍສຸດແລ້ວແຕ່ຈະເຮັດໃດກໍເຮັດໂລດ ແຕ່ວ່າ ໂດຍ ສຳລັບຄວາມຄິດຊື່ໆ. ໃຫ້ເຈົ້າຢາກກິນບໍ່ແກງໜໍ່ໄມ້ ບໍ່ຊ່າງບໍ່ແກງໜໍ່ໄມ້ໄດ້ ເຂົາຂາຍ ຊອຍແທ້ເດນີ້ ເວົ້າແລ້ວ ບໍ່ເປັນເວົ້າດີເນາະ. ໂອ້ຍ ຕ້ອງແກງນວດທ່ານ. ອ້າວ ບໍ່ຊ່າງແລ້ວວ່າ ຈຳເບິ່ງໝໍລຳເລື່ອງໂລດ ເບິ່ງຄັກໆ ມັນມີລົດໂຕຖະຫຼົກມານະ ມັນ ໄດ້ຢາກຊອຍພີ່ນ້ອງເອີຍ ເອີຍເນາະ. ຈັກນາທີແຫຼະ? 30 30 ພຸ້ນ. ໂດຍ ເພື່ອເວົ້າຄາວດຽວນີ້. ໂອ້ ບໍ່ຄາວແລ້ວ ມາພໍ້ກັນດົນແລ້ວ ເລີ່ມມາ ບໍ່ໄດ້ເຫັນກັນດົນເຕີບເນາະ. ແມ່ນ ກາຍຄິດຮອດຄິດເຖິງຢູ່ໃດ ເກືອບທິດພຸ້ນໃດ ແມ່ນ ບໍ່ໄດ້ມານີ້ເນາະ. ໄປຫາມາແວ່ ບັດນີ້ກໍ ໂອ້ຍ ມີແຮງແລ້ວ ໄດ້ມຸງກໍມາກໍໄດ້ເຢັນແດ່. ຍັງມຸງອັນນີ້ກໍ ຫຼັງຄານີ້ກໍຍັງອັນນັ້ນເນາະ ໄມ້ເຊື້ອລາເນາະ. ແມ່ນ ຍັງເຫຼືອໄມ້ເຊື້ອລາ ພີ່ນ້ອງເອີຍ ຫຼັງຄາລາວກໍໄດ້ ແຕ່ວ່າ ໂດຍ ໄດ້ທີ່ນີ້ກໍ ໂອ້ ໄດ້ທີ່ໃສ່ກໍໄດ້ແລ້ວເນາະ ໂອເຄ ໄມ້ເຊື້ອລາກໍເນາະ. ແລ້ວເບິດກໍ ຊິເອົາບັດ ເອົາທາງລຸ່ມກ່ອນບັດນີ້ບໍ່? ແມ່ນ ເອົາທາງລຸ່ມກ່ອນ ພໍໄດ້ນອນຕິ. ແມ່ນ ບໍ່ໃສ່ ແລ້ວ ພໍແລ້ວ ຍັງພ້ອມໂບກພຸ້ນແຫຼະ ໂບກແລ້ວພຸ້ນແຫຼະ ຈັ່ງໃສ່ແຜ່ນໂຊລາ. ເຈົ້າກໍນອນໄດ້ເດ້ ມຸງຫຼັງຄາ ເຈົ້າຂຶ້ນມານອນໂລດ. ຍັງບໍ່ໄດ້ຂຶ້ນ ເດືອນ 6 ກ່ອນລູກເອີຍ. ອ້າວ ໂອເຄຊະເນາະ. ແມ່ນ ມີແຕ່ວ່າຄລິບນີ້ກໍປະມານນີ້ແຫຼະພີ່ນ້ອງເນາະ. ກໍມາຢ້ຽມຢາມ ແລ້ວກໍມາເຊີໄພພໍ່ຊ່າງແດ່ກໍວ່າແມ່ນພີ່ນ້ອງເນາະ. ດີໃຈຢູ່ບໍ່? ຮະ ຫຍັງເກາະ? ມາປຸບເຊີໄພປັບ. ໂອ້ ງົງເລີຍເດ້. ງົງບໍ່? ງົງເລີຍ. ກໍວ່າບໍ່ມີຂອງຝາກຂອງຕ້ອນແລ້ວບໍ່? ແມ່ນ ບໍ່ ກໍຄິດວ່າ ຂອງຝາກເຂົາກໍບໍ່ໄດ້ມີ ແມ່ນ ປີໃໝ່ນີ້ກໍຄິດວ່າຈົນແລ້ວເດ້ ຈັບໄກ່ໄວ້ແລ້ວ ຢ້ານບໍ່ມີແນວຮັບລູກມາມື້ວານນີ້ກໍເອົາຈັບໂຕໜຶ່ງ ເພິ່ນເຮັດກິນແບບນັ້ນແຫຼະວ່າ ປີໃໝ່ມາ ລາງເທື່ອອ້າຍນ້ອງມາກໍຊິເມືອຜູກແຂນເຂົາ ໂດຍ ອີ່ແມ່ກໍຊິເອົາໄກ່ນະຝາກເມືອ ພວກເຈົ້າກໍຢ້ານບໍ່ໄດ້ເມືອດອກ ເບິ່ງ ຢາກໄປວຽກ ລົງວຽກຕໍ່ອີກນີ້ກໍ ໂອ້ ຍັງຍາກໃຈຢູ່. ມື້ໃດຊິໄປເຮືອນນ້ອງອູ້? ແຕ່ເກົ່າວ່າວານນີ້ ບັດນີ້ບັດເມຍກໍບໍ່ສະບາຍແດ່ ບໍ່ຈັກອອກໄປເຮັດແນວໃດ ຈັ່ງເມືອເຮັດພຸ້ນແຫຼະ ມັນພໍໄດ້ຕື່ມກັນ. ມີແຕ່ຄົນບໍ່ສະບາຍ. ຊິຮອດປີໃໝ່ແລ້ວນີ້. ແມ່ນ ມັນກໍຄືເວົ້າແຫຼະ ປີໃໝ່ນີ້ບໍ່ໄດ້ເດ້. ກໍບໍ່ກ່ຽວແຫຼະ ປີໃໝ່ເຮົາຫາເງິນໄປຍາດໄປຫັ້ນແຫຼະ. ຈະລົດຈຸໆໆ ເອົາໄຟຟ້າ ມາກີ້ນີ້ເຂົາຍັງຈະຫົດສາຍຟ້າຢູ່ ຮ້ອງໃຫ້ຢຸດກ່ອນ ຢຸດກ່ອນ. ເອົາໄຟຟ້າ ເລີ່ມຫົດແລ້ວບໍ່? ໂອ້ຍ ຢູ່ແຖວນີ້ມັນນັ້ນເນາະ ໄດ້ບ້ານເຂົາ ປະເພນີເຂົາເອົາກ່ອນປີໃໝ່ແຫຼະ. ເຮັດຊຸມເຮົາຊິບໍ່ປຽກບໍ່ເນາະ? ບໍ່ ເຂົາເດັກນ້ອຍເຂົາເລາະລົງທາງ ເຫັນເຂົາຈະຢອກ. ເຄ ໂອເຄ ເຈົ້າ ໄປຊະພີ່ນ້ອງເອີຍເນາະ. ໂດຍ ມີແຕ່ວ່າສຳລັບຄລິບນີ້ກໍຊິໄດ້ລ່ຳລາເດີພີ່ນ້ອງເດີ ໂດຍ ຊິໄດ້ຂໍເດີນທາງໄປວຽກໄປງານຕໍ່ກ່ອນ ໂດຍ ພີ່ນ້ອງໄສກໍໄດ້. ເຈົ້າ ນ້ອງບໍ່ຄ່ອຍຢາກ ກະມາຕັ້ງໃຫ້ເວົ້າກ່ອນ ຟັງກ່ອນ ຟັງກ່ອນ ບໍ່ຄ່ອຍຢາກ ລູກ ຢ່າດື້ ຢ່າດື້. ກະຖືວ່າມາຫາທາງພໍ່ຊ່າງພີ່ນ້ອງເນາະ. ໂດຍ ກະພຸ້ນແຫຼະ ບັດນີ້ກະຟັງເບິ່ງວ່າຊິຂຶ້ນໄປຫາທາງນ້ອງນ້ອຍນີ້ ແດດຮ້ອນຊ້ຳພີ່ນ້ອງເອີຍ ຂີ້ງໍ້ຢູ່. ມື້ແລງຍັງຂຶ້ນ ຈັກຊິແນວໃດພີ່ນ້ອງເນາະ. ຊິໄປສັ່ງປູນແລ້ວບໍ່ນີ້? ເອີ ວ່າປູນຫັ້ນຊິໄດ້ເອົາລົດເຂົ້າໄປເອົາ ເພາະວ່າຄັນວ່າບລັອກຫັ້ນບາງເທື່ອຊິໄປຊື້ ສັ່ງມາເລີຍ. ໂອ້ ປູນນະຊື້ໃນໂຮງງານນີ້? ແມ່ນໆ ເຂົ້າມາໂຮງງານນີ້ ຄັນມີລົດແລ້ວເຂົ້າໄປແກ່ນະໄດ້ຢູ່. ໂຮງງານນີ້ລາຄາຖືກບໍ່ພໍ່ ຫຼືວ່າສ່ຳກັນ? ມັນກະຊິຫຼຸດຢູ່ ຫຼຸດກວ່າຮ້ານຄ້າ. ສົມມຸດວ່າ 80 ຢູ່ໂຮງງານຫັ້ນນະ ຢູ່ຮ້ານຄ້າມັນຈະແມ່ນອັນນັ້ນນະ 85 ຫຼື 86 ໄປຈັ່ງຊັ້ນຫັ້ນນະ. ມັນກະເປັນເກດ ຄັນແດງກະລາຄາໜ້ອຍໜຶ່ງ ຄັນຂຽວກະລາຄາ ເພາະເຮືອນເພິ່ນໃກ້ໂຮງງານນີ້ເດ້. ແມ່ນ ເອົາ ໂອເຄ ໄປ ດຽວຈັ່ງວ່າກັນໃໝ່ ຍືດຍາວແລ້ວພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳລາແລ້ວ. ໂອ້ຍ ເຈົ້າ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີ. ໂອ້ຍ ເຈົ້າ ເຈົ້າ ກໍຂໍຂອບຄຸນ ຂອບຄຸນທາງເອື້ອຍເຢັນອີກເທື່ອໜຶ່ງເນາະ ໂດຍ ທີ່ໃຫ້ເປັນສະພານບຸນໃຫ້ໃນຄັ້ງນີ້. ຂໍໃຫ້ຢູ່ດີມີແຮງເດີເດີ ສຸຂະພາບຮ່າງກາຍແຂງແຮງ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆ. ປີໃໝ່ປີນີ້ເນາະ ກໍໃກ້ເຂົ້າມາແລ້ວ ປີໃໝ່ກໍໄດ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ FC ກໍໄດ້. ໄປ ບາຍບາຍ ສະບາຍດີ.